ຽວກໍບໍ່ໄດ້ຫຍັງ, ທ່ຽວກໍໝົດເງິນ, ດີບໍ່ດີຖືກຢາເບື່ອຕາຍກໍມີ. ບໍ່ຈຳເປັນດອກ, ຜູ້ບໍ່ໄດ້ໄປທ່ຽວລາວ ໄປທ່ຽວບ່ອນອື່ນກໍໄດ້. ຄືຂ້າພະເຈົ້າຊິໄປທ່ຽວມື້ອື່ນນີ້ນະ, ມື້ອື່ນມື້ຮືນີ້ນະ, ສະໜຸກກວ່າເມືອງລາວອີກ. ອາກາດກໍດີ, ບັນຍາກາດກໍດີ, ອາຫານກໍດີ, ສະໜຸກກໍສະໜຸກ, ຈະເລີນກໍຈະເລີນ. ບໍ່ແມ່ນທີ່ມີແຕ່ເມືອງລາວດອກບ່ອນທ່ຽວໃນໂລກນີ້ນະ, ບໍ່ອຶດບ່ອນທ່ຽວ ຍາລຸງພູເນາະ. ໃຫ້ເວົ້າກັນ, ໃຫ້ບອກກັນຄວາມຈິງ. ທ່ຽວຫາຫຍັງ? ທ່ຽວຫາເອດບໍ່ ລາວວ່າ. ໃນລາວຕອນນີ້ມີແຕ່ເອດ. ແມ່ນ, ຜູ້ໃດຢາກເປັນໂລກເອດກໍໄປ. ຜູ້ສາວຕິດເອດບັກຫຼວງຫຼາຍ ໃຜມາກມາຈາກຫວຽດນາມ. ແມ່ນຄວາມ, ຂອບໃຈມາກໆ. ໃຫ້ພວກເຈົ້າຄິດເບິ່ງ, ຄັນຢາກໄປທ່ຽວມີເງິນບໍ່? ຊິຖ່າຍມາໃຫ້ເບິ່ງດອກນາ. ເປັນຄັ້ງແລກຂອງຊີວິດຂອງຂ້ອຍຊິໄດ້ໄປທ່ຽວແບບນີ້ນະ, ແຕ່ຊິເອົາມາໃຫ້ເບິ່ງວ່າມັນຊິສະໜຸກກວ່າເມືອງລາວບໍ່? ກິນບໍ່ອັ້ນ 24 ຊົ່ວໂມງກິນ. ມ່ວນ ຢາກມ່ວນ ມ່ວນ. ແລະຈຳເປັນຫຍັງຊິຢາກໄປຫາຜະເດັດການ? ລະຄິດເບິ່ງພີ່ນ້ອງນະ, ບໍ່ຕ້ອງອິດສາ ດີໃຈນຳເດີ, ມື້ໜ້າຊິເອົາໄປນຳ. ນັ້ນລະ ໃຫ້ພວກເຈົ້າຄິດເບິ່ງ, ໄປທ່ຽວຢູ່ໃສກໍໄດ້. ໃນປະເທດຢູໂຣບເຂົາປ່ຽນເປັນປະຊາທິປະໄຕກັນໝົດແລ້ວ. ເຂົາອອກຈາກຄອມມິວນິດໝົດແລ້ວ, ເຂົາເບື່ອໜ່າຍຄອມມິວນິດ. ໂປແລນ, ເຊັກໂກ, ຢູໂກສລາເວຍ, ຣູເມເນຍ, ເຫັນບໍ່ລະ? ອອກເບິດ. ເຊີເບຍ, ລາວ is super AIDS HIV in Southeast Asia. ແມ່ນ ໄປ, ຜູ້ໃດຢາກເຈີແບບນັ້ນນະ. ເຮົາກໍບໍ່ສະອອນປານໃດດອກ. ລຸງບໍ່ໄດ້ໄປທ່ຽວລາວ, ລຸງກໍຍັງມີຄວາມສຸກ. ຍັງມີຄວາມສຸກຄືກັນ. ທ່ຽວຢູ່ໃສກໍໄດ້ ໃນອາເມລິກາ ໃນໂລກນີ້, ບ່ອນໃດມັນສະໜຸກສຸກຂາລະໄປພຸ້ນ. ໄປອາເມລິກາໃຕ້ພຸ້ນ, ຂີ່ຍົນໄປກິນ, ໄປທ່ຽວທະເລ, ໂອ້ຍ ມ່ວນ. ໄປໜຶ່ງອາທິດ ນອນກິນ ນັ່ງກິນ, ມີຄົນເຊີວິສຕະຫຼອດ 24 ຊົ່ວໂມງ. ເຮົາຕ້ອງລວມພົນກັນພີ່ນ້ອງ. ໂຄດເຫງົາຂອງລາວພວນ, ໂຄດເຫງົາຂອງລາວພວນຢູ່ທີ່ບ້ານຊຽງຈັນ ຈັງຫວັດອຸດອນນີ້ມານານເຖິງ 3500 ປີ, ຄົງຈະເປັນບັນພະບຸລຸດລາວໃນອະນາຄົດ. ຄັບ ແນ່ໆ ເນາະ. ຂອບໃຈທອງວັນເນາະ. ພາກັນຮ່ວມມືກັນເດີ. ຜູ້ໃດທີ່ຍັງມີລົມຫາຍໃຈຢູ່ຫັ້ນນະ ໂທມາ, ຄັນຢາກອອກອາກາດນັ້ນນະ, ຢາກໃຫ້ສຳພາດນະ, ຢາກເວົ້າຄວາມຈິງນະ, ບໍ່ເປັນຫຍັງນະ, ບໍ່ຕ້ອງຢ້ານນະ, ບໍ່ໄດ້ໄປລາວກໍບໍ່ໄດ້ເປັນຫຍັງດອກ, ຈົນມັນເປັນປະຊາທິປະໄຕຈັ່ງໄປກໍໄດ້, ແບບຄົນເຢຍລະມັນຫັ້ນນະ. ເຂົາຢາກໄປເຢຍລະມັນຕາເວັນອອກ, ເຂົາຢາກໄປຢາມພີ່ນ້ອງເຂົາ, ເຂົາມີກຳແພງກັ້ນໄວ້. ແຕ່ມື້ໜຶ່ງ ຄວາມປາດຖະໜາມັນແຮງກ້າກວ່າກຳແພງ ຄວາມໜາ 1 ແມັດ 2 ແມັດ ສາມາດທຳລາຍລົ້ມລະລາຍລົງມາໄດ້. ຮູ້ແລ້ວ ຂີ້ຝຸ່ນນະ ມັນຢູ່ໄດ້ຈັ່ງໃດ? ເຮືອນຢູ່ໃນຫົນທາງນະ ຂ້າພະເຈົ້າເຫັນແລ້ວ. ມີເຮືອນໝູ່ຂ້າພະເຈົ້າຢູ່ແຄມທາງນະ ໂອ້ຍ ພໍຕາຍ, ກິນເຂົ້າກໍມີແຕ່ຂີ້ຝຸ່ນ, ເຮັດລາບກິນກໍກິນກ້ອຍຂີ້ຝຸ່ນ, ອີຫຍັງກໍກິນຂີ້ຝຸ່ນໝົດນະ. ເປັນປອດຕາຍແທ້ໆແບບນີ້ນະ. ແມ່ນຄວາມດິງດອງນັ້ນແຫຼະ. ອັນນີ້ຄວາມຈິງພີ່ນ້ອງ, ມັນເປັນຄວາມຈິງ. ຊ່ວຍກັນພີ່ນ້ອງ ປ່ຽນແປງປະເທດ. ສະບາຍດີ ເຈບີ. ລວມກັນ ລວມຈິດລວມໃຈກັນ ບໍ່ຫຼ້າບໍ່ສວຍດອກ. ໂລກນີ້ປ່ຽນແນ່ນອນ. ເອເຊຍຕໍ່ໄປແມ່ນ next ໂລດ. ໃນສະພາບການເອເຊຍຕອນນີ້ນະ ຜູ້ໃດຢາກເລືອກຈີນກໍເລືອກ, ຂ້າພະເຈົ້າບໍ່ເລືອກ. ຂ້າພະເຈົ້າເລືອກມະຫາອຳນາດອາເມລິກາ. ແມ່ນເຈົ້າມັກທຳ ຫຼືບໍ່ມັກທຳ ເຮົາບໍ່ສົນ. ເຮົາສົນໃຈແຕ່ວ່າເອເຊຍເປັນປະຊາທິປະໄຕເທົ່ານັ້ນ. ເຮົາບໍ່ຕ້ອງການໃຫ້ເປັນຂີ້ຂ້າມ້າໃຊ້ຂອງບັກສີ. ນີ້ ຢູ່ອາເມລິກາຍັງທ່ຽວຄັກກວ່າແມ່ນບໍ່ລະ? ບໍ່ອຶດບ່ອນທ່ຽວອາເມລິກາກໍໄດ້. ໂທເຂົ້າມາໄດ້ ໃສ່ເຟສບຸກກໍໄດ້. ເຂົາເຈົ້າກໍຮູ້ຈັກເຟສບຸກຫຼານ, ເຂົາເຈົ້າກໍຮູ້ຈັກເຟສບຸກ. ບໍ່ຍາກດອກລຸງ, ມັນມີວິທີຕິດຕໍ່ຢູ່. ໃຊ້ເຟສບຸກ ບໍ່ຕ້ອງໃຊ້ເບີໂທ. ດຽວນີ້ເຂົາບໍ່ໃຊ້ເບີໂທແລ້ວ. ດັ່ງນັ້ນແຫຼະພີ່ນ້ອງ, ຮ່ວມກັນ, ຜູ້ໃດເຄີຍກະທຳຄວາມຜິດມາກ່ອນ, ເຄີຍເປັນນັກສຶກສາ, ເຄີຍປະທ້ວງ, ເຄີຍດ່າວ່າລະບອບລາຊະອານາຈັກລາວມາກ່ອນນັ້ນ, ປ່ຽນກໍໄດ້, ບໍ່ເປັນຫຍັງ. ມາຈັບມືຖືແຂນກັນ, ລວມຈິດລວມໃຈ, ເລື່ອງເກົ່າເປັນເລື່ອງເກົ່າ, ເລື່ອງໃໝ່ຕໍ່ໄປ, ປ່ຽນແປງປະເທດ. ໃນເມື່ອມັນລົ້ມເຫຼວແລ້ວ, ເຂົາຫຼອກພວກເຮົາແລ້ວ. ລາວເຮົາກໍຊິປ່ຽນຄືກັນ ທ່ານເຄຊີ. ພາຍໃນມັນຄອນເບິດແລ້ວ, ມັນເປື່ອຍເບິດແລ້ວ. ມີແຕ່ຄົນນີ້ນະ ບໍ່ຕິດຕາມການບ້ານການເມືອງ, ບໍ່ເຂົ້າໃຈ. ເຂົາຊິມາແບ່ງແຍກເຮົາໃນອາເມລິກາ, ເຂົາຊິມາໃຫ້ຮອບຮູ້ເຂົາ, ເຂົາຢາກຢູ່, ເຂົາຢາກວ່າເຂົາບໍ່ໄດ້ເຮັດຫຍັງຜິດ. ເລື່ອງຂອງມັນນະ. ເຂົາຢາກກິນອົກກິນໃຈເຈົ້າ. ຄາດຕະກອນບໍ່ຢາກຖືກໂທດ, ບໍ່ຢາກຖືກກ່າວຫາ. ພວກຄາດຕະກອນເດ້ ຄິດວ່າຕົວເອງຊິບໍ່ເປັນແບບນີ້, ແຕ່ມັນເປັນແລ້ວ. ຖ້າຄົນລາວຢາກມີສິດປາກເວົ້າ, ມີສິດປົກປ້ອງປະເທດຊາດບ້ານເມືອງຂອງຕົນເອງ, ຕ້ອງເປັນປະຊາທິປະໄຕເທົ່ານັ້ນ. ກ່ອນຈະເປັນປະຊາທິປະໄຕ, ທຸກຄົນຕ້ອງສູ້, ຕ້ອງເສຍສະຫຼະ. ທຸກຄົນເຂົ້າໃຈແລ້ວວ່າຕ້ອງປ່ຽນແປງ. ດັ່ງປະເທດໂປແລນເຂົາປ່ຽນ, ລະມີພວກຄອມມິວນິດຕາຍບໍ່ໃນໂປແລນເຂົາປ່ຽນແລ້ວ? ບໍ່ມີ. ຄອມມິວນິດກໍປ່ຽນມາເປັນປະຊາທິປະໄຕເບິດ. ເຫັນບໍ່ລະ? ໃນປະເທດຕ່າງໆ ໂຣມາເນຍ, ຮົງກາເຣຍຕ່າງໆ ປ່ຽນແປງເບິດ. ໃຜວ່າແກວມັນຊິບໍ່ປ່ອຍ? ແກວມັນຢ້ານອາເມລິກາ, ພວກເຈົ້າຍັງບໍ່ຈັກວ່າ ແກວນັ້ນມັນບໍ່ສາມາດໂຮນໄວ້ໄດ້. ອັນມັນບໍ່ປ່ອຍແມ່ນລາວເຈົ້າ, ລາວທີ່ບໍ່ຈັກທີບນີ້ນະ, ຍັງເປັນເຄື່ອງມືໃຫ້ມັນຢູ່, ຍັງຫຼົງໜູນມັນຢູ່. ຖ້າພວກເຈົ້າຕື່ນແລ້ວນະ, ແມ້ແຕ່ປິ່ນປາຍປືນຄືນໃສ່ແກວນະ, ແກວກໍເຮັດຫຍັງເຮົາບໍ່ໄດ້. ເພາະແກວເຈົ້າບໍ່ມີສິດນຳທະຫານເຂົ້າມາລົບໃນລາວ. ອາເມລິກາແນໄວ້ແລ້ວ, ຖ້າມຶງຂົນທະຫານເຂົ້າມາເມື່ອໃດນະ, ເມື່ອນັ້ນແຫຼະ ແກວຈະຖືກຖະຫຼົ່ມໃໝ່. ອັນນີ້ຕ້ອງເຂົ້າໃຈເດ້. ອາເມລິກາມັນມີສັນຍາກັບແກວເດ້. ມັນມີສັນຍາວ່າເຈົ້າຈະບໍ່ລຸກລານປະເທດລາວ. ແຕ່ຄົນລາວບໍ່ປາກ. ຄົນລາວໄປເອົາມັນມາ. ຄົນລາວໄປເຊີນມັນມາ. ໃນເມື່ອຄົນລາວໄປເຊີນມັນມາ, ມັນກໍເອົາໃຜ? ກໍເອົາບັກສອນໄຊ. ຄັນບັກສອນໄຊບໍ່ຕາຍ, ບັກຄຳໄຕບໍ່ຕາຍ, ມັນກໍຍັງຖືກຕ້ອງຢູ່, ເພາະວ່າພວກນີ້ເປັນຜູ້ນຳໄປເຊີນມາ. ນີ້ແຫຼະ. ຄັນອາເມລິກາເປັນຕົວທີ່ເລືອກດີທີ່ສຸດ, ແລ້ວພວກເຮົາກໍເປັນໜຶ່ງດຽວກັນເລີຍເດ້. ແມ່ນບໍ່ເລັກນ້ອຍ? ອັນນີ້ຕ້ອງເຂົ້າໃຈ. ແກວມັນບໍ່ສາມາດເຮັດຫຍັງໄດ້ໃນຕອນນີ້ນະ. ມັນໂຕມັນລອດ, ຊິເອົາໂຕມັນຍັງບໍ່ລອດແລ້ວ. ຖ້າມັນສ້າງເລື່ອງທີ່ໄປເຮັດສົງຄາມອີກ, ມັນຍຶດຂະເໝນ, ຂະເໝນກໍໄລ່ມັນອອກ. ມັນຍຶດລາວ, ລາວກໍໄລ່ມັນອອກ. ເພາະປະເທດຂອງມັນກໍມີ. ມັນເຮັດສົງຄາມລຸກລານປະເທດອື່ນບໍ່ໄດ້, ຈະຖືກລົງໂທດດ້ານເສດຖະກິດການເມືອງ. Sanction ລະມັນຕາຍໂລດບັກແກວນັ້ນ. ໃນເມື່ອບໍ່ໃຫ້ມັນສົ່ງສິນຄ້າອອກມື້ໜຶ່ງ ມັນຕາຍໂລດ. ເທົ່ານັ້ນ ບັກແກວນະ. ຮູ້ຈັກລະບໍ່ເຄື່ອງມືເຮົານະ? ຮູ້ຈັກລະບໍ່ອາວຸດເຮົານະ? ຕອນນີ້ລາວຕ້ອງເປັນໜຶ່ງດຽວກັນ. ອັນນັ້ນເປັນເລື່ອງຄາດຄິດລຸງໂພ. ເຮົາເດົາໄປ ມີ ແຕ່ວ່າສູ້ໄທບ້ານບໍ່ໄດ້ດອກ ຄັນເຮັດນະ. ນາຍບ້ານກໍແກວເຖົ້າ ເຮັດຫຍັງບໍ່ໄດ້. ກອງຫຼອນກໍເປັນຄົນລາວເປັນລຸງ. ຢ່າຊິໄປສ້າງໃຫ້ມັນຍາກຫຼາຍ ຍາກຫຼາຍ. ພຽງແຕ່ຄົນລາວຄິດບໍ່ອອກຊື່ໆ. ເຫັນໃບໄມ້ຕົກກໍຢ້ານ ຄົນລາວນະ. ມັນຫຼົບ ມັນຂີ້ຂ້າຕາຂາວ ບໍ່ມີຫຍັງວ່າແກວເຕັມບ້ານເຕັມເມືອງ ແມ່ນເຮົາເວົ້າເອົາອັນນັ້ນນະ. ເຮົາເວົ້າເອົາ ອັນນີ້ນະ. ໄທບ້ານກໍຍັງເປັນໄທບ້ານຢູ່ ພຽງແຕ່ໄທບ້ານເຂົ້າໃຈເທົ່ານັ້ນຊື່ໆ. ດັ່ງນັ້ນເຮົາຕ້ອງ encourager ເຮົາຕ້ອງສະໜັບສະໜູນລາວດ້ວຍກັນ. ຢ່າໄປເຊື່ອຄວາມໂຄສະນາຂົ່ມຂູ່ຂອງເຂົາຫັ້ນນະ. ມີ ບາງບ້ານມີ ເພາະຄົນບໍ່ມີຄວາມຮູ້ເຂົາໄປເອົາແກວ ແຕ່ບໍ່ໄດ້ໝາຍຄວາມນາຍບ້ານນະ ມັນຊິມີອຳນາດເຂັ່ນຂ້າຄົນບໍ່ ບໍ່ແມ່ນໄດ໋ລຸງ. ອັນນີ້ຫຼານໄປຖາມມາເບິດແລ້ວ ໄປຖາມມາເບິດແລ້ວ ໄທບ້ານໄທຊ່ອງກໍໄດ້ ເຂົາວ່າມີໂອກາດປ່ຽນໄດ້. ພຽງແຕ່ວ່າລາວນອກນີ້ຕ້ອງສາມັກຄີກັນກວ່ານີ້ອີກ ສະໜັບສະໜູນກັນກວ່ານີ້ອີກ ເຂັ້ມແຂງກວ່ານີ້ອີກ ເຂົ້າໃຈໃນດ້ານການເມືອງຫຼາຍກວ່ານີ້ອີກ ເສຍສະຫຼະຫຼາຍກວ່ານີ້ອີກເທົ່ານັ້ນ. ນີ້ ຄັນເວົ້າຫຍັງກໍແບບຖອຍໆ ເວົ້າໄປຮອດຜູ້ໃຫຍ່ໄມ້ສູງພຸ້ນແຫຼະ ເວົ້າໄປກໍບໍ່ເປັນຫຼັກເປັນຕອນ ບໍ່ເອົາຈິງບໍ່ເອົາຈັງ ບໍ່ໄປຮອດໃສ ເຮັດແປະໆບາງໆໄປຫັ້ນນະ ເສຍສະຫຼະກໍບໍ່ມີ ມີແຕ່ຄວາມເຫັນແກ່ໂຕ ຄວາມເສຍສະຫຼະນ້ອຍໂພດ. ອັນນີ້ສຳຄັນໃດ໋. ຜູ້ໃຫຍ່ຄືກັນ ໂທລະສັບຫາຊື່ໆກໍບໍ່ໄດ້ ບໍ່ມີຮອດການພົວພັນ ບໍ່ມີຄຳວ່າມະນຸດສຳພັນ. ບ້ານເມືອງມັນຊິປ່ຽນໄດ້ຈັ່ງໃດ? ພະເຈົ້າຟ້າງຸ່ມນະ ບໍ່ມີໂທລະສັບນະ ຍັງເອົາໃຈສານກັນເດ້ ຍັງສົ່ງຂ່າວໄປຫາເດ້ ຍັງສົ່ງຄົນຕິດຕໍ່ໄປຫາເດ້. ມັນເຈັບໃຈແນ່ນອນ. ແມ່ນວ່າພະເຈົ້າຟ້າງຸ່ມເພິ່ນໄປຫາເມືອງຂະເໝນນັ້ນ ເວລາເພິ່ນມາເມືອງລາວ ເພິ່ນສົ່ງຄົນແນວໜ້າໄປ ໄປບອກໄທບ້ານຫັ້ນ ໃຫ້ຕຽມຮັບຕ້ອນ. ຖ້າຜູ້ໃດຮັບຕ້ອນແລ້ວກໍຈະບໍ່ໄດ້ເກີດເສິກ ຈະບໍ່ໄດ້ຕາຍ. ຄວາມໝາຍນະ ຕ້ອງໃຈກ້າ. ຂ້າພະເຈົ້າຍັງມີຊີວິດຢູ່ນີ້ນະ ຢາກເຫັນຄົນໃຈກ້າ ຢາກເຫັນຄົນເສຍສະຫຼະ ຢາກເຫັນຄົນເວົ້າຄວາມຈິງ. ຢ່າບິດເບືອນ. ໄປຕິແຕ່ເຂົາກໍບໍ່ໄດ້ ລຸງໂພ ຕິແຕ່ວ່າໄກສອນມັນເຮັດ. ເຮົາເຮັດກັນເອງ ເຮົາໄປສ້າງເຂົາເອງ ເຮົາບໍ່ມີຫົວໃຈ. ໄກສອນມັນກໍບໍ່ແມ່ນເທວະດາ ມັນຕົວະ ຊິໃຫ້ມັນຕົວະເຮັດຫຍັງ? ດຽວນີ້ຄົນມັນຮູ້ເມື່ອແລ້ວ ເຮົາມີແນວເຮັດໃຫ້ເຂົາຮູ້ເມື່ອແລ້ວ. ເຮົາກໍຕ້ອງເວົ້າຊ່ອຍກັນເບິດທຸກຄົນ ຍາລຸງ. ໃນເມືອງຝຣັ່ງຫັ້ນຍັງເວົ້າກັນບໍ່ໄດ້ ຂະໜາດຄົນມີຄວາມຮູ້ຄວາມຫຼັກ ຕາກໍແຈ້ງ ຫູກໍສະຫວ່າງເບິດແລ້ວ ຍັງຕົວະໂຕເອງຢູ່ ເຕັມບ້ານເຕັມເມືອງ ຄົນລາວນອກປະເທດນີ້ນະ. ຄວາມເສຍສະຫຼະບໍ່ມີຈັກດີ້. ອັນນີ້ມັນຊິໄດ້ບໍ່? ມັນຕ້ອງຮ່ວມກັນເຕັມທີ່. ເວລານີ້ມັນເຖິງເວລາແລ້ວ. ໄທມິງມັນມາຮອດແລ້ວ. ຜູ້ເປັນເຈົ້າເປັນຈອມ ຜູ້ເປັນເຊື້ອພະວົງທັງຫຼາຍ ຈັດກອງປະຊຸມກັນດູໃນຄອບຄົວ ເວົ້າ ຊິຮ່ວມມືແນວໃດ ຊິໜູນເຂົາແນວໃດ ກໍເຮັດຕິ. ຊິຖ້າອີ່ຫຍັງອີກ? ຖ້າໃຫ້ເຂົາມາເຄນໃສ່ພາພຸ້ນຫວາ? ຖ້າອີ່ຫຍັງອີກ? ນອນຢູ່ມັນບໍ່ໄດ້ໄດ້ໃດ໋ ງຽບຢູ່ມັນກໍບໍ່ໄດ້ໄດ້ເດ້. ມາເປີດເຜີຍຄວາມຈິງຕິ ເວົ້າຄວາມຈິງຕິ ມັນຊິຕາຍບໍ? ຄັນເວົ້າແຮງພັດວ່າດ່າ ອັນສຸນທະລາເວົ້າແຮງໂພດ ເວົ້າແຮງໂພດ. ໂອ້ຍ ເວົ້າຂ້ອຍກໍບໍ່ເອົາ ເວົ້າສ່ຳໃດ